ມື້ນີ້ກະຊິຂໍອະນຸຍາດອອກມາສອດຈັກໜ່ອຍເນາະ ເພາະວ່າເຫັນຄລິບອັນຄູບາໃສ່ຊອງ 450,000 ເນາະ ວ່າອັນໃສ່ຊອງ 50,000 ນະ ຊື້ກາເຟກໍຍັງບໍ່ໄດ້ ເພິ່ນວ່າ. ຄັນວ່າເຈົ້າຊິບວດໄປລະ ເພື່ອໄປຫາລາຍໄດ້ໃນວັດເນາະ ສິກສາ ເພາະ ອ້າວ ຊິຢູ່ໄປເຮັດຫຍັງລະ ສິກສາ ສິກອອກມາລະມາຫາເງິນ ສິກອອກມາລະມາຫາເງິນ ເຈົ້າຊິຫາເກັ່ງບໍ່ລະບັດນີ້? ແລ້ວບັດນີ້ເຂົາກໍຊິເບິ່ງວ່າ ເວລາເຈົ້າມີວຽກມີງານຢູ່ເຮືອນຢູ່ຊານເຈົ້າ ແລະເຈົ້າຊິໃສ່ຊອງຄູບາເທົ່າໃດເນາະ ນັ້ນນະ ເຂົາຊິເບິ່ງເຈົ້າຕອນນັ້ນນະ ຕອນທີ່ເຈົ້າບວດເປັນອັນນັ້ນຄູບາ ແລ້ວເຂົາໃສ່ຊອງເຈົ້າ ເຈົ້າຕຳໜິເຂົາ ແລ້ວເຈົ້າລອງສິກອອກມາເປັນພໍ່ອອກ ແລ້ວມີວຽກມີງານ ແລ້ວເຈົ້າມົນຄູບາໄປ ເຈົ້າຊິໃສ່ສ່ຳໃດເນາະ? ຢ່າເຮັດໃຫ້ມັນເສື່ອມເສຍສາສະໜາເຖີນ. ຄັນວ່າຄິດໄດ້ສ່ຳນັ້ນນະ ກະສິກສາພໍເອົາເນາະ ຊິຫາກິນສ່ຳນີ້ບໍ່ ພໍເອົາ ສິກສາເນາະ ໄປ.